ຫັ້ນແຫຼະ ແຕ່ວ່າມື້ນີ້ພິເສດໜ້ອຍໜຶ່ງ. ວ່າມີອີ່ຫຍັງ? ເຂົາໄດ້ອັນພາບຖ່າຍທຳມິວສິກວິດີໂອຂອງເມລະອອງ. ເມລະອອງ? ແລ້ວກໍຫຼານສິດປະເສີດ ມາຝາກທ່ານຜູ້ຊົມ. ໄປເບິ່ງກັນເລີຍໄດ້ບໍ່? ໄດ້ ເພື່ອເປັນການເສຍເວລາ ໄປເບິ່ງມິວສິກວິດີໂອຂອງເມລະອອງກັນເລີຍ. ໂອເຄ ໄປກັນເລີຍ ແຕ່ຂໍຮ້ອງ ມື້ໜ້າຢ່າຮ້ອງເພງອີກເດີ. ໂອ້ຍ. ສະບາຍດີ ຂ້າພະເຈົ້າເມລະອອງ ສີສານົນ ຫຼືວ່ານ້ອງເມເນາະ. ເຈົ້າ ສຳລັບການເປັນນັກຮ້ອງເຕັມໂຕຂອງເມເນາະ ກະເລີ່ມແລກຈາກການຜ່ານເວທີປະກວດຫຼາຍໆເວທີ ກະຄື ຫຼັກໆກະຄືຈະແມ່ນເວທີ M-Mobile Star Challenge. ຫຼັງຈາກທີ່ໄດ້ຜ່ານການປະກວດ ແນ່ນອນວ່າການປະກວດຂອງເມກະຈະມີການຮ້ອງເພງ ຫຼັກໆເລີຍກະຄືຮ້ອງເພງໃນການປະກວດ ແລະ ພະເອີນທີມງານທາງ KPY ເພິ່ນໄດ້ເຫັນໃນຄວາມສາມາດໃນການສະແດງອອກ ແລະກະການປະກວດ ກະເລີຍວ່າມີການຈັບມືມາຮ່ວມງານກັນໃນການເປັນນັກຮ້ອງຢ່າງເຕັມໂຕ. ໂດຍສຳລັບອ້າຍຫຼັ່ງ ພະເອກ MV ຂອງເມ ໂທນີ້ກໍພໍໃຈເນາະ ກະອ້າຍຫຼັ່ງ ຖ້າຊິເວົ້າແລ້ວກະຢູ່ໃນຄ້າຍດຽວກັນ ເປັນອ້າຍນ້ອງຮັກແພງກັນນີ້ແຫຼະ ກະມີການເຫັນກັນຢູ່ໃນຄ້າຍ ກະພໍດີວ່າກຳລັງຈະຖ່າຍ MV ໂທນີ້ກໍພໍໃຈ ກະເລີຍຄິດວ່າ ແມ່ນໃຜຊິມາເປັນພະເອກດີເນາະ ກະເລີຍຄິດວ່າ ມີອ້າຍຄົນໜຶ່ງເຮົາເດ້ຢູ່ໃນຄ້າຍດຽວກັນ ເປັນຫຍັງຄືບໍ່ມາ ພໍດີຕົງກັບຄາແຣັກເຕີອ້າຍຫຼັ່ງເລີຍ ກະເລີຍວ່າມີການໂອ້ລົມກັນ ແລ້ວກະມາຮ່ວມງານນຳກັນ. ກະບໍ່ມີຫຍັງຫຼາຍເນາະ ສຳລັບເມກັບອ້າຍຫຼັ່ງກະເປັນອ້າຍນ້ອງຮັກແພງກັນ ແນ່ນອນວ່າຄົນທີ່ຮ່ວມງານນຳກັນກະຕ້ອງມີການຫຍອກກວນກັນອີ່ຫຍັງເປັນທຳມະດາ ແຕ່ສຳລັບຖ້າຊິໃຫ້ເວົ້າວ່າເປັນແຟນກັນ ຫຼືອີ່ຫຍັງກະບໍ່ແມ່ນ ເປັນອ້າຍນ້ອງຮັກແພງກັນ. ສຳລັບ MV ຕົວທີສອງ ມີຊື່ວ່າ I Love You ເນາະ ແນ່ນອນວ່າສະໄຕ ສຳລັບເພງ ແນວເພງ I Love You ຈະເປັນສະໄຕສະບາຍໆ ກະເລີຍວ່າຫາພະເອກຄົນໃໝ່ ໜ້າໃໝ່ທີ່ບໍ່ເຄີຍຜ່ານຫຍັງມາກ່ອນເລີຍ ມາຖ່າຍ MV ໃຫ້ ແນ່ນອນວ່າຄືຊິບໍ່ແມ່ນອ້າຍຫຼັ່ງ. ສຳລັບການຮ້ອງເພງກັບການສະແດງ MV ເນາະ ກະເມຄິດວ່າຍາກຄົນລະແບບ ເພາະວ່າການຮ້ອງເພງເຮົາຈະໄດ້ມີການຮັກສາສຽງໃນມາດຖານໃນການຮ້ອງເພງ ກະຄືໄດ້ຝຶກຝົນຫຼໍ່ຫຼອມຫຍັງຍາກຄົນລະແບບ ແລ້ວກະສຳລັບການຖ່າຍ MV ມັນຈະມີ acting ຫຼາຍໆຢ່າງ ບວກກັບຄວາມຮູ້ສຶກ ຫຼືວ່າອາລົມໃນ MV ຂອງໂຕນັ້ນວ່າຈະອອກມາເປັນແນວໃດ ຖືວ່າຍາກພໍສົມຄວນແຫຼະທັງສອງ. ສຳລັບຊີວິດປະຈຳວັນ ຫຼືວ່ານອກຈໍເນາະ ກະບໍ່ມີຫຍັງຫຼາຍ ເມກະເປັນຄົນທີ່ຄ່ອນຂ້າງຈະວ່າແຕ່ງໂຕສະບາຍໆ ຖືກກາລະເທສະ ແລ້ວກະຄ່ອນຂ້າງທີ່ຈະແລ້ວແຕ່ອາລົມເດ້ ບາງມື້ຄິດຫຍັງຂຶ້ນມາຢາກແຕ່ງໂຕທີ່ແບບຄ່ອນຂ້າງວ່າທັນສະໄໝແດ່ ກະຄ່ອນຂ້າງທີ່ຈະແບບນຳແຟຊັ່ນແດ່ໜ້ອຍໜຶ່ງ. ເວົ້າແລ້ວຢາກຫົວເລີຍ. ສຳລັບຂອງສະສົມຂອງເມແມ່ນຈະກ່ຽວກັບໂລໂກ້ຂອງທີມເຕະບານໜຶ່ງ ກໍຄື Manchester United ເປັນສິ່ງທີ່ມັກຫຼາຍ. ກໍມີສິງໂຕລຳເນົາ ເພາະວ່າເຄີຍໄປເຊຍລາວຕອນທີ່ເຕະບານຢູ່ຄັ້ງກ່ອນ ຊີເກມຄັ້ງກ່ອນເນາະ. ສຳລັບກິລານີ້ມັກລອຍນ້ຳເລີຍ ແຕ່ລອຍຍັງບໍ່ທັນເປັນ ແຕ່ດຽວນີ້ເຫັນກະຕີແບດມິນຕັນຢູ່. ໂອ້ຍ ສຳລັບເຕະບານນີ້ ທີ່ຈິງແລ້ວນ້ອງຂອງເມເອງລາວພາເບິ່ງແຕ່ນ້ອຍໆ ກໍເລີຍວ່າຕິດມາເລີຍ ແລ້ວກໍເປັນຄົນທີ່ມັກສີແດງແດ່ ແລ້ວກໍສະສົມມາເລື້ອຍໆ ເລື້ອຍໆ ກໍເລີຍວ່າມັກ. ໂຊກດີ. ສຳລັບອາຫານມັກກິນສະຫຼັດ ແລ້ວກະແກງກະເພາະປາ ເພາະວ່າແມ່ເຮັດແຊບ. ແຟນ ເພາະວ່າມັກເຮັດກິນຕະຫຼອດ ເຮັດກິນເອງກະເຮັດ ສ່ວນຫຼາຍຈະບໍ່ຄ່ອຍອອກໄປນອກບ້ານກິນອາຫານປານໃດ ແຕ່ຈະມັກເຮັດກິນຫຼາຍກວ່າ. ຄິດວ່າກໍບໍ່ໄດ້ມີຫຍັງຫຼາຍ ຄືເມເວົ້າແຫຼະເນາະ ເມຈະມັກເປັນຄົນທີ່ກິນໝາກໄມ້ທີ່ຈະມີລົດຊາດສົ້ມ ກໍຄືແອັບເປິ້ນຂຽວບໍ ສະຕໍເບີຣີ ຫຼືວ່າໝາກອະງຸ່ນອີ່ຫຍັງຫຼາຍໆ ໝາກມ່ວງກໍມັກ ນັ້ນແຫຼະ ຈະມັກກິນອາຫານປະເພດນີ້ ແລ້ວກະການອອກກຳລັງກາຍເປັນທີ່ສຳຄັນເລີຍ ພາດບໍ່ໄດ້. ພາະວ່າເມສ່ວນຫຼາຍ ຖ້າຊິເວົ້າແລ້ວ ເມກໍບໍ່ຄ່ອຍມີເວລາໃນການອອກກຳລັງກາຍ. ສະນັ້ນ ທິດໜຶ່ງເທື່ອໜຶ່ງກໍຍັງດີ. ສຳລັບຫົວໃຈຫວາ ໂອ້ຍ ບໍ່ຢາກຊິເວົ້າເລີຍ ດຽວເວົ້າແລ້ວຊິມາຫຼາຍໃຈ ແຟນໆນີ້ບໍ່ອຶດ. ກໍດຽວນີ້ກໍຍັງບໍ່ທັນມີ ມີແຕ່ແຟນໆນີ້ແຫຼະ ສຳລັບແຟນໆເທົ່ານັ້ນແຫຼະເນາະ. ສຳລັບສະເປັກເມ ເມເປັນຄົນທີ່ມັກຄົນທີ່ສຸພາບ ແລ້ວກະມີອາລົມທີ່ ຖ້າຊິເວົ້າແລ້ວເຮັດໃຫ້ເຮົາມີອາລົມໃນຄວາມສຸກໃນເວລາທີ່ຢູ່ໃກ້ກັນ ແລ້ວກະເປັນຄົນທີ່ຈິງໃຈ ເວລາເຂົ້າມາລົມເຮົາກະມີແຕ່ຄວາມຈິງໃຈເຂົ້າຫາກັນເນາະ ບໍ່ແມ່ນວ່າຊິມາຕົວະກັນ ໂອ້ຍ ຈະບໍ່ໄດ້ຢູ່ໃກ້ກັນ ແຕ່ຄວາມຮູ້ສຶກດີ. ເຈົ້າ ສຳລັບສຸດທ້າຍນີ້ກໍຢາກຝາກຜົນງານເຖິງແຟນໆທຸກໆຄົນ ແລ້ວກະຂອບໃຈໃນການສະໜັບສະໜູນເມທີ່ຜ່ານມາ ເປັນກຳລັງໃຈໃຫ້ມາຕະຫຼອດ ແລ້ວກະຢາກໃຫ້ທຸກຄົນຕິດຕາມຜົນງານເມຕໍ່ໆໄປ ບໍ່ວ່າຈະເປັນການຮ້ອງເພງ ການຖ່າຍແບບ ຖ່າຍແມກກາຊີນ ອີ່ຫຍັງຕ່າງໆ ຢາກໃຫ້ທຸກຄົນຕິດຕາມກັນ ແລ້ວກະເປັນກຳລັງໃຈໃຫ້ຕໍ່ໄປເນາະ. ຢ່າລືມເດີ ອັລບັ້ມເມໃນໄວໆນີ້ ແລ້ວກະ MV ຢ່າລືມຕິດຕາມກັນ. ເຈົ້າ ແລ້ວມື້ນີ້ຂອບໃຈຫຼາຍທີ່ທີມງານ Neo Society ເນາະ ໃຫ້ກຽດເມໄດ້ມາສຳພາດໃນມື້ນີ້ ກໍຢາກໃຫ້ທຸກຄົນ ຖ້າຊິເວົ້າແລ້ວ ຢາກໃຫ້ທຸກຄົນມີຄວາມສຸກໃນການເຮັດວຽກ ແລ້ວກະເປັນກຳລັງໃຈໃຫ້ຕໍ່ໄປ ສູ້ໆ. ມີຫຍັງຢາກບອກບໍ່? ຂໍປຶ້ມເມຄືນແດ່. ຂ້ອຍຈະໄປຮຽນຕໍ່ແລ້ວ. ໂຊກດີ. ບໍ່ຢາກໃຫ້ເຈົ້າ ບໍ່ຢາກໃຫ້ຮູ້ຄວາມຈິງທີ່ອອກ